ພາກເດີ ບໍ່ ພາກດູ ພາກດູ ເອົາ ໄອ້ແຊວ ໂຟ ລັກກີ້ ພາກດູ. ກີ້ 那个季凡和郑明人墙，如果对方要射门的话， ເອົາ ເຂົາເຈົ້າທຸງແລກປ່ຽນເດ້ ຖ່າຍຮູບເດ້ ບໍ່ເປັນຫຍັງ ດຽວຢືນກັນ. 近一点，近一点，郑明，那个推了，季凡，季凡推了。 ອໍ ເບຍ ໂທດທີ ໂທດທີເສີຍ ເອົາ ຊູມບໍ່ໄດ້. ກາງເດີນະລູກ ໄປກາງເດີ. 哎哎哎，你看，直线。上来，注意！ ເຈົ້າ ເຊິ່ງໃນນັດທຳອິດເນາະ WYG ນາຄາ ເຮົາພົບກັບທີມຊິງເຕົາໄຫໜູ ຈາກ ສປ ຈີນ. ທັບນາຄາເຮົາມາໃນເສື້ອສີສົ້ມເນາະເຈົ້າ ສ່ວນທີມຊິງເຕົາມາໃນເສື້ອສີຟ້າ. ການແຂ່ງຂັນໃກ້ຈະເລີ່ມຂຶ້ນແລ້ວເນາະເຈົ້າ. 赵远，这边压迫的时候背身啊，你要注意一下啊，前面那个人啊，守门员身 ຝົນຕົກເນາະເຈົ້າ 把人放你身前， ຂໍອະໄພໃນຄວາມບໍ່ສະດວກ. 高一点，高一点啊！ ເພາະວ່າແອັດໄລຟ໌ກໍປຽກຄືກັນເນາະເຈົ້າ ຕາກຝົນໄລຟ໌ເນາະ. ເບີ 1 ເດີເຈົ້າ. 哎，能发钱吗？ ບານຢູ່ທີ່ຊິງເຕົາ. ຢູ່ທີ່ເບີ 10 ສົ່ງໃຫ້ຄິວ 5. ກັບມາທີ່ເປ້ເນາະ. ຄິວ 5 ສົ່ງໃຫ້ນ້ອງອະນຸສັກ. ເລີ່ມປຽກແລ້ວ ເບິ່ງເດີ ໂດຍ. ຄັນຮົ່ມຢູ່ໃສ? ເປັນບານມຸມ ແຕ່ມຸມຂອງ WG ເຂົ້າໄປແລ້ວເນາະ 1 ປະຕູຕໍ່ 0. ນ້ອງໂທນບໍ? ໂອ້ ເຈົ້າ ສະບາຍດີ. ໂດຍ ເຮົາໄດ້ຮັບກຽດຈາກທ່ານຫົວໜ້າທູດຢູ່ປະຈຳ ຂໍໂທດ ສະຖານທູດລາວຢູ່ປະຈຳນະຄອນຊຽງໄຮ້ເນາະ ໄດ້ໃຫ້ກຽດມາຮັບຊົມຢູ່ຂອບສະໜາມເລີຍເນາະເຈົ້າ. ຕອນນີ້ WSG ເຮົານຳໄປແລ້ວ 1 ປະຕູຕໍ່ 0 ເນາະ. ໃສ່ຄັນຫົງກໍບໍ່ຄ່ອຍສະດວກປານໃດເນາະ ເບິ່ງເດີ. ບານຢູ່ທີ່ເປ້. ຍັງເປັນບານຂອງ WSG ຢູ່ທີ່ແບັງເນາະ ແບັງສົ່ງໃຫ້ຄິວ 5 ຈະເປັນປະຕູອີກບໍ່? ຂໍອະໄພໃນຄວາມບໍ່ສະດວກເນາະເຈົ້າ ເພາະວ່າມີແຂກເຮົາເຂົ້າຮ່ວມ. ການສົ່ງບານຂອງຊິງເຕົາຜິດພາດໜ້ອຍໜຶ່ງເນາະ ເມື່ອກີ້ນີ້ ຢູ່ທີ່ເບີ 10 ສົ່ງໄປໃຫ້ເບີ 7. ຍັງເປັນບານຂອງ WSG. ເປັນບານຂອງຊິງເຕົາ. ລູສົ່ງກັບໄປທີ່ເປ້ ເປ້ໃຫ້ທີ່ບອສ ບອສສົ່ງໃຫ້ສາຍຟ້າເນາະ. ກັບມາທີ່ເປ້. ໂທນຈະໄດ້ຫຼືບໍ່ຕອນນີ້? ອອກຫຼັງໄປກ່ອນເນາະ ຂໍໂທດເດີ ບໍ່ຄ່ອຍສະດວກປານໃດໃນການໄລຟ໌ເນາະເຈົ້າ ເພາະວ່າຝົນຕົກ. ເປ້ສົ່ງໃຫ້ບອສ ກັບມາທີ່ລູ ບໍ່ທັນບານເນາະ. ເປັນບານໂຍນຂອງຊິງເຕົາ. ຄິວ ອະນຸສັກສົ່ງໃຫ້ໂທນ ຍັງບໍ່ຜ່ານຊິງເຕົາ ຢູ່ທີ່ເບີ 7 ກັບມາທີ່ເປ້. ຊອກທິດຊູໃຫ້ເອື້ອຍໄດ້ໄຫວ ຢູ່ທີ່ນ້ອງອະນຸສັກ. ຢູ່ທີ່ເບີ 7. ລູສົ່ງໃຫ້ແບັງເນາະ. ແບັງ ຕອນນີ້ຢູ່ທີ່ສາຍຟ້າ ກັບມາທີ່ບອສ ຕິດກຳມະການໜ້ອຍໜຶ່ງເນາະເຈົ້າ. ຢູ່ທີ່ຄິວຫ້າ ຄິວຫ້າຈະຜ່ານໄປໄດ້ບໍ່? ຢູ່ທີ່ແບັງ ກັບໄປທີ່ເປ້. ຕອນນີ້ທັບນາຄາເຮົາຍັງຖືວ່າເປັນຝ່າຍຄອງບານໄດ້ຫຼາຍກວ່າເນາະເຈົ້າ. ນ້ອງໆເຮົາຍັງຕໍ່ບານກັນໄດ້ດີຢູ່. ໂອ້ ເກືອບເປັນປະຕູຂອງນ້ອງອະນຸສັກເນາະເຈົ້າ. ເຈົ້າ ນ້ຳຝົນຖືກ ຂໍທິດຊູ. You have tissue? ນ້ຳຝົນອາດຈະຖືກ ໂອ້ thank you ຖືກກ້ອງເນາະເຈົ້າ. 哎，有些时候转换无法向前怎么办？控制球权，证明刚才没补射，刚才都没补射。 ເປັນບານເຕະມຸມຂອງຊິງເຕົາ ແຂ່ງກັບ ສປ ຈີນເດີເຈົ້າ. ຢູ່ທີ່ນ້ອງອະນຸສັກ ສົ່ງໃຫ້ໂທນ ກັບມາທີ່ນ້ອງອະນຸສັກ. ເບວຍັງຫຼອກມາໄດ້ເນາະ. ເບີ 12 ຍັດກັບໄປໄດ້ ເປັນບານຟາວ. ຢູ່ທີ່ນ້ອງອະນຸສັກ ສົ່ງໃຫ້ສາຍຟ້າ ຍັງບໍ່ຜ່ານເນາະ. ຜູ້ຮັກສາປະຕູອອກມາສະກັດໄວ້ໄດ້. ກຳມະການບັງເນາະ. ຢູ່ທີ່ບອສ ສົ່ງໃຫ້ເປ້ ອອກຂ້າງໄປເນາະ. ເປັນບານຂອງຊິງເຕົາ. ຢູ່ທີ່ລູ ສົ່ງໃຫ້ຄິວຫ້າ ຄິວຫ້າຈະຜ່ານໄປໄດ້ບໍ່? ປ່ຽນໃຫ້ທີ່ລູ ລູສົ່ງໃຫ້ແບັງ ກັບໄປທີ່ບອສ. ຢູ່ທີ່ໂທນ ຍັງຕິດຊິງເຕົາເນາະ. ຄິວຫ້າສົ່ງໃຫ້ໂທນ ໂທນຈະໄປໄດ້ບໍ່? ຖືກຊິງເຕົາສະກັດອອກຫຼັງໄປ. ເປັນບານເຕະມຸມຂອງ WIG. ຕອນນີ້ນີ້ WIG ເຮົານຳໄປ 1 ປະຕູຕໍ່ 0 ນະເຈົ້າ. ນ້ອງອະນຸສັກສົ່ງເຂົ້າໄປ ຍັງບໍ່ຜ່ານຊິງເຕົາ. ກັບຄືນໄປຫາເປ້ກ່ອນເນາະ. ດູສົ່ງໃຫ້ນ້ອງອະນຸສັກ ມາທີ່ຄິວຫ້າ ຄິວຫ້າ ຍັງສົ່ງບານຄ່ອຍເກີນໄປເນາະ. ຄິວສົ່ງໃຫ້ໂທນ ກັບໄປທີ່ລູ ນ້ອງບອສ ອອກຂ້າງໄປ ເປັນບານຂອງຊິງຕາວ ຫຼື ສປ ຈີນນະເຈົ້າ. ຢູ່ທີ່ລູ ສົ່ງກັບໄປທີ່ບອສ ຢູ່ທີ່ຄິວຫ້າ ໂອ້ຍ ເສຍດາຍເນາະເຈົ້າ. ໃບຢາງຕຽນຄັບ ເປັນລາຍການທີ່ລວມເອົາແຊ້ມຂອງແຕ່ລະລາຍການເນາະ ທັງໃນປະເທດຈີນ ແລະ ຕ່າງປະເທດເນາະເຈົ້າ. ເຊິ່ງໃນນັ້ນກໍມີທີມຈາກບາຊ່ານຳເດີເຈົ້າ ທີ່ໄດ້ເຂົ້າຮ່ວມ. ທີມບາຊ່າຫຼາຍຄົນກໍເຫັນໝູ່ເນາະ ເຫັນນ້ອງອະນຸສັກ ເຫັນຄົນທີ່ໄປເຕະຢູ່ລາຍການທ່າເມື່ອກີ້ນີ້ ກໍມີການທັກທາຍກັນເນາະ. ໂອ້ ສະໜາມອາດຈະມື່ນເນາະເຈົ້າ ເພາະວ່າຝົນຕົກເນາະ. ກ່ອນໜ້ານັ້ນກໍແມ່ນນ້ຳຖ້ວມເດີ່ນເນາະເຈົ້າ ເພິ່ນເລີຍຂໍເວລາໃນການເຄຍນ້ຳອອກ ເປັນບານຂອງຊິງຕາວ. ກັບມາຫາເປ້ ສົ່ງຍາວຂຶ້ນມາ ໃຫ້ຍັງບໍ່ເຖິງເນາະ. ເບີ 2 ກັບເບີ 2 ສູ້ກັນເນາະເມື່ອກີ້ນີ້. ໄດ້ຫຼືບໍ່? ສາຍຟ້າ ບໍ່ເປັນຫຍັງນະເຈົ້າ. ທີມຊິງຕາວເປັນທີມທີ່ແຂງແກ່ງອັນດັບຕົ້ນໆຂອງ ສປ ຈີນ ເຊັ່ນດຽວກັນເນາະເຈົ້າ. ເຊິ່ງເຮົາເອງກໍປະໝາດບໍ່ໄດ້ເນາະເຈົ້າ ເພາະເພິ່ນກະຄັດເອົາແຕ່ທີມທັອບໆມາເນາະ. ອ້າວ ເປັນປະຕູແລ້ວ! ເກັ່ງຫຼາຍ ໂດຍການຍິງຂອງລູເນາະ. WIG ນາຄາເຮົານຳໄປ 2 ປະຕູຕໍ່ 0. ຢ່າປະໝາດ ຢ່າປະໝາດ ຊຽວເບິ່ງໜ້າ ຕັດຫຼັງ ໄປ ໄປໂດນ. ຢູ່ທີ່ໂທນ ສົ່ງໃຫ້ຄິວຫ້າ ຢູ່ທີ່ບອສ ລາກຂຶ້ນມາ ໄດ້ບໍ່ ໄດ້ບໍ່ ສາຍຟ້າ ຍັງບໍ່ໄດ້ເນາະ. ໂທນ ໂອ້ ເປັນບານຟາວເນາະ. ເລີ່ມຄຶກຄື້ນຂຶ້ນມາແລ້ວເນາະເຈົ້າ. ຢູ່ທີ່ນ້ອງອະນຸສັກ ໂອ້ ຊິງຕາວພະຍາຍາມສະກັດອອກໄປເນາະ. ເປັນບານຂອງຊິງຕາວ. ໄດ້ຍິນວ່າທີມຊິງເຕົາມີສາຍາເນາະ ຕາມຊື່ເພິ່ນເນາະ ຊິງເຕົາໄຮນິວ ແປວ່າງົວທະເລເນາະເຈົ້າ. ໃນໂລໂກ້ເພິ່ນກໍຈະເປັນຮູບງົວເນາະ. ແຂ່ງຂັນກັບທີມພະຍານາກນ້ອຍເຮົາເນາະເຈົ້າ. ມາເບິ່ງລະຫວ່າງພະຍານາກນ້ອຍແຫ່ງລຸ່ມແມ່ນ້ຳຂອງ ແຂ່ງກັບງົວທະເລແຫ່ງຊິງເຕົາເນາະເຈົ້າ. ມື່ນໜ້ອຍໜຶ່ງເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ຖ່າຍຊ່ອຍເອື້ອຍແດ່. ເປັນການຍິງຟຣີຄິກຂອງນ້ອງອະນຸສັກເນາະ. ໂອ້ຍ ເກືອບເປັນປະຕູເນາະ. ໜ້າເສຍດາຍ. ບານຢູ່ທີ່ຊິງເຕົາ. ແຂ່ງຂັນທັງໝົດ 50 ນາທີເດີເຈົ້າ. ຕັ້ງລະ 25 ນາທີ. ຕອນນີ້ສະກໍຢູ່ທີ່ 2 ປະຕູຕໍ່ 0 ເດີເຈົ້າ. ທັບນາຄາເຮົາແມ່ນນຳຢູ່ເນາະເຈົ້າ. WIG ນາຄາເຮົາແມ່ນບຸກຢ່າງຕໍ່ເນື່ອງເນາະ. ຢູ່ທີ່ສາຍຟ້າສົ່ງໃຫ້ລູ. ກອງເຊຍເຮົາກໍເຊຍຢ່າງສຸດໃຈເນາະ ຢູ່ຂອບສະໜາມ. ຢູ່ທີ່ແບັງ ແບັງສົ່ງຂຶ້ນມາໃຫ້ໂທນ ຍັງບໍ່ຜ່ານເນາະ. ຢູ່ທີ່ລູ ກັບມາໃຫ້ເປ້ ເປ້ສົ່ງໃຫ້ບອສ. ຢູ່ທີ່ແບັງ. ເປັນບານຂອງ ສປ ຈີນ ໂຍນເຂົ້າມາ. ດຽວປ່ຽນໃຫ້. ບອສໂຍນເຂົ້າມາໃຫ້ແບັງ ອໍ ລູກຊີ້ນເນາະ ສາຍຟ້າ ຍັງບໍ່ຜ່ານ ເບີ 2. ສາຍຟ້າມີສາຍາວ່າລູກຊີ້ນເນາະ ຫຼື ສະປີດນະເຈົ້າ ໝູ່ເພິ່ນເອີ້ນລູກຊີ້ນວ່າຊັ້ນ. ແບັງສົ່ງໃຫ້ອະນຸສັກ ອະນຸສັກຈະຈົບໄດ້ບໍ່? ໂອ້ ຊິງເຕົາປັດອອກໄປໄດ້ເນາະ. ຖ້າເຂົ້າເມື່ອກີ້ນີ້ຖືວ່າເປັນບານງາມຫຼາຍເນາະ ເມື່ອກີ້ນີ້. ເປັນບານເຕະມຸມຂອງ WIG. ຕອນນີ້ໜ້າຈະໃກ້ໝົດຕັ້ງທີໜຶ່ງແລ້ວນະເຈົ້າ. ອະນຸສັກ ເອົາ ກຳ ຳມະການເຕືອນເບີ 12 ເນາະ ເມື່ອກີ້ນີ້. ເອົາໃໝ່ເນາະ ອະນຸສັກ ເຕະເຂົ້າມາ ອ້າວ ຄິດວ່າໄດ້ເນາະ ເມື່ອກີ້ຍັງບໍ່ໄດ້ເນາະ ເສຍດາຍ ຕຳຄານໄປ. ເປັນບານຂອງຊິງເຕົາ. FC ເຮົາ ເພິ່ນບອກວ່າບາງຄົນຂັບລົດໄປເບິ່ງໄປນຳເນາະ ລະວັງເດີເຈົ້າ. ຂັບລົດດ້ວຍຄວາມລະມັດລະວັງເນາະເຈົ້າເນາະ. ຢູ່ທີ່ຊິງເຕົາ. ຊິງເຕົາແມ່ນພະຍາຍາມບຸກເນາະເຈົ້າ ແຕ່ວ່າຍັງບໍ່ຜ່ານກອງຫຼັງເຮົາເນາະ ຍັງບໍ່ຟາວເທື່ອ. ສົ່ງໃຫ້ຄິວ 5 ຄິວ 5 ກັບມາທີ່ນ້ອງອະນຸສັກ ລັອກບານໄດ້ງາມຫຼາຍເນາະ. ກັບໄປທີ່ບອສ ບອສສົ່ງໃຫ້ແບັງ ຜິດພາດໜ້ອຍໜຶ່ງເນາະ. ເປສົ່ງໃຫ້ລູ ຢູ່ທີ່ໂທນ ໂທນສົ່ງໃຫ້ອະນຸສັກ ເກືອບເປັນປະຕູອີກເນາະເມື່ອກີ້ນີ້. ມັນມື່ນ ມັນມື່ນ. ກຳມະການໃຫ້ໃບເຫຼືອງໃຫ້ນ້ອງອະນຸສັກເນາະ. ມີການຕຳກັນໜ້ອຍໜຶ່ງເນາະເຈົ້າ ເພາະວ່າເດີ່ນມື່ນ. ບໍ່ໄດ້ເປັນຫຍັງຢູ່ຫວາ? ເອົາໃຫ້ລະກີ້ຖ່າຍນະ. ຍັງອີກ 1 ນາທີເນາະ ຂອງຄັ້ງທີ 1 ເນາະເຈົ້າ. ອໍ ໝົດເວລາ. ຕອນນີ້ເປັນເວລາພັກເຄິ່ງນະເຈົ້າ. 明白了吗？不要去跟他争了，好不好？就转身就走就行，OK，转身就走就行，明白了啊？ It's so late because of the weather. Thunderstorm in the afternoon. Or is it regular? 射门射门没有，跑位跑位没有。 Is it because of weather? 还有就是你要去接球，你要接球的时候，冷静一点。 Is one more match? Baby, one more match? 哎，你要什么时候回？ Half time. 他们没压力，你回去多一点，然后突然他们有压力了，你再回去，那你再回去给两个中后卫有空间吗？有角度吗？有角度吗？是吧？ They play 45, 45. They play 45, 45. 突然一下就回了，好不好？啊，突然一下就。 No, we are here longer. 然后下面经常去打球。他3万5吗？ ເຈົ້າ ເຊິ່ງມື້ນີ້ເນາະ ເຮົາໄດ້ຮັບກຽດຈາກທ່ານນາງ ວິດາວອນ ແກ້ວບຸນຄົງ ນະເຈົ້າ ກົງສຸນໃຫຍ່ແຫ່ງ ສປປ ລາວ ທີ່ນະຄອນຊຽງໄຮ້ ສປ ຈີນ ພ້ອມດ້ວຍຄະນະ ໄດ້ມາຕິດຕາມຮັບຊົມຕິດຂອບສະໜາມເລີຍນະເຈົ້າ ເພື່ອເປັນກຳລັງໃຈໃຫ້ທັບນາຄາຂອງພວກເຮົາ ສະໂມສອນວິໄລກຸນນາຄາ ຫຼື WIG ນາຄາຂອງພວກເຮົາ. ຖືວ່າໄດ້ຮັບກຽດອັນສູງສົ່ງເລີຍເນາະເຈົ້າ ທີ່ໄດ້ຮັບຕ້ອນຄະນະກົງສຸນໃຫຍ່ເນາະເຈົ້າ. ຈະໄປໄດ້ຈັກຫ້າລູກພຸ້ນແລ້ວ. ໄດ້ບໍ່ແຫຼມ? ໄດ້ບໍ່? ເຮັດກໍໄດ້ ເຮັດໃຫ້ FC ໄດ້ໄໝ? ຢູ່ໃສ? ຢູ່ໃສ? ເອົານີ້ອອກໄດ້ບໍ່ນີ້? ຖືວ່າ ມັນຕ່ຳລົງຕິ. ນ້ອງໆເຮົາສ້າງຜົນງານໄດ້ດີເນາະເຈົ້າ. ເອົາລະໄມ ເລວມາ. ຖືກຝົນລະ ສຽງບໍ່ໄດ້ຍິນ. ເປັນຈັ່ງໃດເນາະ ລັກກີ້ວ່າຈັ່ງໃດ? ມາ ມາ ຊຽງໄຮ້. ເພາະວ່າໃຫ້ເຫັນເດ້. ເປ້ ເປ້ ເອົາດີໄໝນີ້? ເອົາຍິມເລີຍ. ເອົາ ດຽວ. ເອົາ ດຽວນະ. ດຽວ ຕ້ອງເສຍມັນຖືກບໍ່? ດາດ ດາດ. ມັນມືນເນາະ. ເບິ່ງຢູ່ ເບິ່ງແຕ່ບັກໂດນຢືນຍັງບໍ່ຢູ່ແລ້ວນະ. ກີ້ ກີ້ ກີ້. ກີ້ພາກໃຫ້ເບິ່ງນະ. ພາກໃຫ້ເບິ່ງແດ່. ຕະກີ້ວ່າຈັ່ງໃດ? ຂ້ອຍຍັງບໍ່ໄດ້ເວົ້າຫຍັງ. ເມື່ອກີ້ເຂົາຂຽນ ຕະກີ້ວ່າຈັ່ງໃດ? ນັ້ນນະ. ວ່າຈັ່ງໃດ? ອໍ ພໍ່ຂ້ອຍເບິ່ງຢູ່ຊື່. ເອົາໄປ ສະແດງໂຕ. ປ້າ ຂໍເງິນແດ່ປ້າ. ຂໍເງິນແດ່ ຂໍເງິນແດ່. ໂອ້ ແຂງ. ໂອ້ ເລີ່ມຕັ້ງທີສອງແລ້ວເນາະເຈົ້າ. ສະມາແຂງແທ້ ບອນກ້າມຈະຂຶ້ນແລ້ວອະ. ໄປໄດ້ກຳມະການ. ມາລຸ້ນກັນທີ່ນັດ ໂອ້ ຂໍໂທດ ຕັ້ງທີສອງ ໃນນັດທຳອິດເຈົ້າ. ນັດຢູ່ໃສ ດຽວໄປຫາ. ຍັງເປັນບານຂອງ WSG. ໂອ້ ເສຍດາຍເນາະ ອອກຫຼັງໄປ. ລູກນີ້ປານອ້າຍຍິງຢູ່ອັນ ເຄີຍວ່າອັນ ນັກອັນນັ້ນນະ ນັກຮອບໜ້ອຍຫວາ ກໍຄືເຈີກັບຈີນນະ ຕົວອ້າຍຍິງຊ້າຍ ແລ້ວມັນຍິງອອກຂ້າງນະ ຍິງຂວານະ. ເຈົ້າ ອະນຸສັກເປັນພູມແພ້ນະເຈົ້າ ເວລາເພິ່ນ ອາກາດປ່ຽນແປງບໍ່ ຫຼືວ່າມີຝຸ່ນເນາະເຈົ້າ ເພິ່ນຈະອັນນັ້ນໜ້ອຍໜຶ່ງ. ຢູ່ທີ່ນ້ອງອະນຸສັກ. ໂອ້ຍ ໂອ້ຍ ເກືອບເປັນປະຕູສອງເທື່ອເນາະ ເມື່ອກີ້ນີ້ ຕຳຄານໄປເນາະ. ບານຢູ່ທີ່ບອສ ຢູ່ທີ່ສາຍຟ້າ ສົ່ງໃຫ້ນ້ອງອະນຸສັກ. ວອມລູກນະ ວອມ ໄປວອມ ວອມທາງຫຼັງເດີ. ຢູ່ທີ່ໂທນ ກຳມະການບັງເນາະ ຢູ່ທີ່ສາຍຟ້າ ສົ່ງໃຫ້ໂທນ ເຂົ້າບໍ່ໂທນ ບິວ ອະນຸສັກ ຖືກສະກັດອອກໄປໄດ້ເນາະ. ເຈົ້າ ຕອນນີ້ສະກໍຢູ່ທີ່ 2 ປະຕູຕໍ່ 0 ນະເຈົ້າ WSG ນະຄະ ເຮົາຍັງນຳຢູ່ເດີ. ເສັ້ນເຫຼືອງຢູ່ນະ ເຮີ້ຍ ເຫັນບໍ່ ເບວຄົນດຽວ ຂຶ້ນມາອີກ ເສັ້ນເຫຼືອງໂລດ. ສວນເລີຍຄິວ ໄກໆ ດູ ຫຼັງຫຼາຍດູ. ຢູ່ທີ່ໂທນ ຍັງບໍ່ຜ່ານຊິງເຕົາເນາະ. ຢູ່ທີ່ຄິວຫ້າ. Last year? Yeah, yeah, last year. So there was no holiday, yeah, because there were not so many supporters. Last time, them come. ບານຍວນຂອງ WIG ຢູ່ທີ່ແບັງ. But today was quite okay. ບອສສົ່ງໃຫ້ສາຍຟ້າ ຜ່ານໄດ້ບໍ່? ໄປໄດ້ບໍ່ ສາຍຟ້າ? ຍັງຕິດຜູ້ຮັກສາປະຕູ ສາຍຟ້າເຮົາຍັງຈົບສະກໍບໍ່ໄດ້ເທື່ອເນາະ. ຢູ່ທີ່ນ້ອງອະນຸສັກ ຖືກຊິງເຕົາສວນກັບ ແຕ່ຍັງບໍ່ຜ່ານເນາະ. ເປັນບານຂອງ ສປ ຈີນເນາະ ໂຍນເຂົ້າມາ. ບໍ່ຟາວເດີລູກຊີ້ນ ບໍ່ຟາວ ນຳແມ່ ນຳແມ່. ເປັນບານເຕະມຸມຂອງ WIG. ຕອນນີ້ຊິງຕ່າວມີການປ່ຽນໂຕເນາະເຈົ້າ. ເອົາເບີ 20 ເຂົ້າໄປ. ຢູ່ທີ່ບອສ. ເບີ 5 ອໍ ຍັງບໍ່ໄດ້ເນາະ. ຢູ່ທີ່ນ້ອງນຸສັກ. ໂດຍ ຂອບໃຈ. ນຸສັກຈົບສະກໍໄດ້ບໍ່? ຍັງເທື່ອເນາະ. ເປັນບານເຕະມຸມຂອງ WIG. ອໍ ບໍ່ແມ່ນເນາະ ເປັນທາງຂ້າງ ອອກຂ້າງເນາະ. ໂອ້ ເຂົ້າໄປແລ້ວເນາະເຈົ້າ 3 ປະຕູຕໍ່ 0. ຄິດວ່າເປັນບານຟາວເນາະ ແຕ່ວ່າ WIG ເຮົາສາມາດຈົບສະກໍໄດ້ເນາະ ນຳຊິງຕ່າວໄປ 3 ປະຕູຕໍ່ 0. ເບີ 4 ເປັນການຍິງຂອງເບີ 4 ເນາະ ນ້ອງບອສ ໂຕແທນຈາກອັດຕະປືຂອງເຮົາ. ໂອ້ຍ ເກັ່ງຫຼາຍເປ້. ເພິ່ນວ່າຍ້ອນເພິ່ນກິນເຂົ້າອີ່ມເນາະ ເພິ່ນວ່າຍັງຄົງໜຽວແໜ້ນ. ມັນລອຍໂລດ ເຂົາຢາກໄດ້ປະຕູ. ຊິງຕ່າວພະຍາຍາມສວນກັບໄວເນາະ. ຫຍັບຄືນ ບລັອກ ສີດ ຢ່າຟາວ ໄປເລີຍ. ຢູ່ທີ່ສາຍຟ້າ ສົ່ງໃຫ້ໂທນ ໂທນສົ່ງໃຫ້ແບັງ. ງາມໂທນ ເປັນປະຕູຂອງ WIG ເນາະ ຕອນນີ້ນຳຢູ່ທີ່ 4 ປະຕູຕໍ່ 0 ໂດຍການຍິງຂອງໂທນ. ຮະ ລ້ຳໜ້າ ໜ້າເສຍດາຍເນາະ ເປັນບານລ້ຳໜ້າເຈົ້າ. ຕອນນີ້ເປັນບານຕັ້ງເຕະຂອງຊິງຕ່າວ. ເອົາໃໝ່ເນາະ ເຮົາຈະຕ້ອງນຳຂຶ້ນໄປອີກເນາະ. ຄິວ 5 ສົ່ງໃຫ້ນ້ອງອະນຸສັກ. ໜ້າ ເຫັນບໍ່? 4 ປະຕູຕໍ່ 0 ແທ້ແລ້ວເນາະ ບັດນີ້ເນາະເຈົ້າ. ລອຍແລ້ວພວກເຮົາອະ. ວອມອັບລູກ ຕ້ອງໄດ້ລົງໄປທຸກຄົນ. ໂອ້ ນາງນຳເພິ່ນເດີ. ເບີ 10 ເມື່ອກີ້ນີ້ເປັນການຍິງປະຕູຂອງນ້ອງອະນຸສັກເນາະເຈົ້າ ໃນປະຕູທີ 4 ຂອງເພິ່ນ. ເປ້ໂລດ ເປ້ໂລດ ກ້າຫຼິ້ນໂລດ ຫຍັບຫຼິ້ນບອນ ໂທນເດ້ເປ້. ທີ່ເປ້ ດຽວໂທນ ຫາທີ່ໂທນ ຢ່າເສຍບານ ງ່າຍໆ ງ່າຍໆ ແບັງ. ໂທນສົ່ງໃຫ້ແບັງ ຢູ່ທີ່ນ້ອງອະນຸສັກ ສົ່ງໃຫ້ໂທນ. ໜ້າເສຍດາຍເນາະ ເມື່ອກີ້ນີ້ ເອົາໃໝ່ເນາະ. ບໍ່ທັນ ບໍ່ທັນ. ເປັນບານອອກຫຼັງໄປ ເປັນບານເຕະມຸມຂອງ WIG. ໂອ້ ຕຶກສະກັດໄວ້ໄດ້ເນາະ ຢູ່ທີ່ລູ ລູເຂົ້າມາ ຍັງຄ່ອຍຢູ່ເນາະ. ຢູ່ທາງຫຼັງຂອງແອດມິນນີ້ແມ່ນໂຄ້ຊຈາກຫຼາຍທີມດັງເນາະ ທີ່ວ່າເຂົ້າຮ່ວມລາຍການນີ້ແມ່ນໄດ້ມາຕິດຕາມ WAG ເຮົາເນາະ ວ່າເຂົາເຈົ້າສົງໄສເນາະວ່າເຫັນນັກກິລາເຮົາມາໜ້ອຍຄົນ ແຕ່ວ່າແຂງແກ່ນເນາະເຈົ້າ ເພາະວ່າເຂົາເຈົ້າມາກັນຫຼາຍເນາະ ມີການປ່ຽນໂຕ ມີໂຕສຳຮອງມາຫຼາຍເນາະເຈົ້າ ຂໍໂທດຫຼາຍໆ. ເປ້ອອກ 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 ເປ້ ເກັ່ງຫຼາຍເປ້ ບອນເລີຍ ບອນເລີຍ. ລາຍການໃບຢາງປ່ຽນເຮົາກໍມີທີມຈາກສະເປນເນາະເຈົ້າ ເຊິ່ງໃນນັ້ນກໍມີບາຊາຮ່ວມຢູ່ໃນນັ້ນນຳ. ຢູ່ທີ່ລູ ສົ່ງໃຫ້ອະນຸສັກ ຈະຈົບສະກໍໄດ້ບໍ່? ຕຳຄານນະເຈົ້າ ເກືອບເປັນປະຕູທີ 5 ຝົນເລີ່ມຕົກມາອີກແລ້ວເນາະເຈົ້າ. ໂດຍ 11 ງາມ. ຍັງໄດ້ຢູ່ເນາະ. ຢູ່ທີ່ສາຍຟ້າ ສາຍຟ້າສົ່ງເຂົ້າໄປ ອອກຫຼັງໄປເນາະເຈົ້າ. ມີທັງໝົດ 10 ທີມນະເຈົ້າ ເຊິ່ງໄດ້ລວມເອົາແຊ້ມຂອງແຕ່ລະລາຍການນະເຈົ້າ ຖືກຄັດໂດຍລາຍການໃບຢາງປ່ຽນ. ໃຫ້ມາຮ່ວມແຂ່ງຂັນແຊ້ມຊົນແຊ້ມນະເຈົ້າ ເຊິ່ງຈະເປັນການພົບກັນໝົດ. ຕອນນີ້ເຮົາຍັງໄດ້ບານຢູ່ເນາະ ເປັນບານຂອງບອສ ໂບສສົ່ງໃຫ້ໂທນ ອັດຕະປື ສອງອ້າຍນ້ອງເນາະ. ເສຍດາຍ ໂທນມີອາການບາດເຈັບເນາະ. 不要，不动，不动。哎，我们的，我们的，我们的，很好。哎， 翻译啊。 哎，给他们比赛，给他们比赛，让他们走，让他们走。 走了，他俩走了。 ໂອເຄບໍ່? 还在干嘛呢？啊？ ໂອ້ ໂອ້ ເບິ່ງຫຼານນະແມ່. 哎，我马上就要去破坏的球被你们去等。 WYG ຈະມີການປ່ຽນໂຕເນາະເຈົ້າ ເພາະວ່າໂທນຕອນນີ້ມີອາການບາດເຈັບ. 很好啊，很好。哎，那是真名的保护，你保护，帮你保护。 也在那儿，王伟。 你先走。你别动他，你别动他，别动他。ສາຍຟ້າຖາມຫານີນາເນາະເຈົ້າ. ແມ່ນໃຜ? ແມ່ນນີນາ ລາຍງານໂຕເດີ. ເພິ່ນຂໍກຳລັງໃຈຈາກນ້ອງນີນາເນາະ. ໂອເຄບໍ່ໂທນ? ໂທນ ເລ່ນກ່ອນ ໂທນ ເລ່ນກ່ອນ ໃຫ້ເລ່ນກ່ອນ ໃຫ້ເລ່ນກ່ອນ ເປັນບານຂອງ WIG ຢູ່ທີ່ລູ ຍັງບໍ່ຜ່ານຊິງເຕົາເນາະ ຢູ່ທີ່ນ້ອງນຸສັກ ເດີນໝື່ນເນາະເຈົ້າ. ຕຳກັນໜ້ອຍໜຶ່ງມັນຈະລົ້ມທັນທີເນາະ ມັນໝື່ນຫຼາຍເນາະເຈົ້າ. ຢູ່ທີ່ສາຍຟ້າ ສາຍຟ້າບຸກເຂົ້າໄປເນາະ ເຂົ້າມືຜູ້ຮັກສາປະຕູ. ເປັນບານໂຍນຂອງ WIG ຢູ່ທີ່ແບັງ ສົ່ງໃຫ້ນ້ອງນຸສັກ ກັບມາທີ່ແບັງ ຢູ່ທີ່ບອສ ບອສສົ່ງໃຫ້ລູ ລູຈະຜ່ານໄດ້ບໍ່? ແບັງ ຍັງບໍ່ໄດ້ເທື່ອເນາະ. ແອດອາດຈະເບິ່ງບໍ່ທ່ວງບໍ່ທັນເນາະເຈົ້າ ເພາະວ່າຝົນເລີ່ມຕົກແຮງຂຶ້ນແລ້ວເນາະເຈົ້າ. ຕ້ອງຂໍໂທດຂໍອະໄພ. ຫຼັງເຂົ້າຟີ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເມື່ອກີ້ນີ້ປ່ຽນເອົານ້ອງຟີເນາະ ໄປແທນໂທນ ເຂົ້າມືເປ້. ເປ້ຢ່າຍາວ ເປ້ຢ່າຍາວ ໝື່ນ ບໍ່ມີປະໂຫຍດ. ຄິວ ບໍ່ຟາວ ຄິວ. ສົ່ງບານພາດໜ້ອຍໜຶ່ງເນາະເຈົ້າ ເມື່ອກີ້ນີ້. ໃຫ້ເຂົາໄປຫຼິ້ນຟາກເຮົາໂລດ ເຮົາຍັງມີພື້ນທີ່ ໄຫວບໍ່? ຟີ ເຂົ້າກຳແພງຟີ. ບໍ່ ບໍ່ ບໍ່. ຝົນຕົກແຮງເຈົ້າ. ດຽວ ເຫັນບໍ່ ເຂົາບໍ່ກ້າປ່ອຍເລີຍ ເຂົາຈັບສອງ. ເປັນບານຂອງຊິງເຕົາ. ໄດ້ບານລະສວນຂຶ້ນໂລດລູກ. ເປ້ ຊິງເຕົາເຕະເຂົ້າມາ ຍັງບໍ່ຜ່ານ WIG. ບໍ່ໄປເດີ້ ບໍ່ໄປ ໃຫ້ເຂົາເຂົ້າໂລດ ໃຫ້ເຂົາເຂົ້າໂລດ. ເປ້ ຄົນດຽວ ເປ້. ສປ ຈີນເຮົາພະຍາຍາມບຸກເນາະ. ຟີ ໝັ້ນໃຈຟີ. ຢ່າມາ ຢ່າມາ ລູກຊີນເດ້ ໃຫ້ໂລດ. ຊີນມາ ຊີນມາ ລ້ຽງ ລ້ຽງ. ຢູ່ທີ່ສາຍຟ້າ ສົ່ງໃຫ້ແບັງ. ແບັງຍັງແທງບໍ່ທະລຸເທື່ອເນາະ. ຢູ່ທີ່ບອສ ສົ່ງໃຫ້ຄິວຫ້າ. ດຽວບໍ່ຕຳ ດຽວບໍ່ຕຳ ມັນຊິໄປ. ບອສ ຢືນເອົາບອສ. ຢູ່ທີ່ບອສ ສົ່ງໃຫ້ສາຍຟ້າ ຫຼຸດຂ້າງອອກໄປເນາະ. ເພາະຈັບບານບໍ່ຄ່ອຍຢູ່ນະ ເພາະວ່າຝົນເລີ່ມຕົກແຮງແລ້ວເຈົ້າ. ຕອນນີ້ຢູ່ເບີ 8 ສົ່ງໃຫ້ຟີ. ຕິດກຳມະການໜ້ອຍໜຶ່ງນະເຈົ້າ ຂໍໂທດຂໍອະໄພ. ນີ້ ໃຫ້ແຕ່ທາງເພິ່ນ. ຢູ່ທີ່ບອສ ກັບມາທີ່ເປ້. ຢູ່ທີ່ເບີ 13 ລູ ສົ່ງໃຫ້ ຍັງບໍ່ຜ່ານ. ຊິງເຕົາກໍພະຍາຍາມບຸກຂຶ້ນມາຫຼາຍເທື່ອເນາະເຈົ້າ. ໂຟກໍໄດ້ ໂຟ ໂຟ. ໄປລູກລົງ. ຢູ່ທີ່ສາຍຟ້າ ຂຶ້ນໄປແລ້ວ ສາຍຟ້າ ສາຍຟ້າຂຶ້ນໄປແລ້ວ. ອູ້ ຍັງບໍ່ຜ່ານເບີ 2. ໂອ້ຍ ເປັນປະຕູອີກແລ້ວນະເຈົ້າ. ເບີຫຍັງກະ ເບິ່ງບໍ່ເຫັນເບີ. ເບີຫຍັງ ເປັນການຊ້ຳເຂົ້າໄປຂອງນ້ອງຄິວ 5 ເນາະ. WIG ນາຄານຳຊິງເຕົາໄປທີ່ 5 ປະຕູຕໍ່ 0 ໂດຍການຍິງຂອງນ້ອງຄິວ 5 ຫຼື ທີລະກອນ ພຸດທະວົງເນາະເຈົ້າ. ຢູ່ທີ່ບອສ ສົ່ງໃຫ້ສາຍຟ້າ. ຢູ່ທີ່ເບີ 8 ເປ້. ເປ້ສົ່ງໃຫ້ສາຍຟ້າ. ບໍ່ທັນເນາະ. ມາເຈັບ ກຳລັງແລ່ນຢູ່ ພາໄປຫຍັງ? ປ່ຽນເອົາລັກກີ້ ແລະ ໂຟກັສເຂົ້າມາເນາະເຈົ້າ. ເອົາໄປກິນນ້ຳລູກ ກິນນ້ຳ ເພື່ອໃຫ້ນ້ອງໆເຂົາໄດ້ພັກຜ່ອນເນາະ. ມື້ອື່ນຍັງມີອີກສອງນັດນະເຈົ້າ. ຢ່າປະມາດໂອ້ ເປ້ ລະວັງເປ້. ຕອນນີ້ເຮົາຕ້ອງເກັບຄະແນນ. ໄປ ໄປຟີ ພຸດກັບແຫຼມຟີ ແຫຼມຟີ. ຢູ່ທີ່ໂຄຟີ ສົ່ງໃຫ້ອະນຸສັກ. ເອົາແມ່ລູກ ໂອ້ຍ ກາຍໂພດລູກ. ຢູ່ທີ່ລູ ລູສົ່ງໃຫ້ໂຄຟີ. ແຫຼມເລື່ອງໄປໜ້າແຫຼມ ຫາແລມໂບ້. ແລມໂບ້ສົ່ງຄືນໃຫ້ໂຟກັສ. ກ່ອນໂກແມ່ລະວັງເຮີ້ຍ ເຫັນບໍ່? ຢູ່ທີ່ບອສ. ເກັ່ງ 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 ເກັ່ງ. ເວລາກໍໃກ້ຈະໝົດແລ້ວເນາະເຈົ້າ. ລັກກີ້ໄປແມ່ ລັກກີ້ໄປແມ່ ລັກກີ້ ເບວແລ່ນເລີຍ ເບວ. ລັກກີ້ທັນບໍ່ ລັກກີ້? ບໍ່ທັນເນາະ. ຢູ່ທີ່ນ້ອງອະນຸສັກ. ເປ້ ຢ່າເສຍ ເປ້. ກັບໄປທີ່ເປ້ ເປ້ສົ່ງ ໂອ້ ມື່ນເນາະ ຫາແລມໂບ້ເນາະ. ອອກໄປ ບໍ່ທັນເທື່ອ. ຕອນນີ້ WIG ນຳຊິງເຕົາໄປທີ່ 5 ປະຕູຕໍ່ 0 ເດີ. ເຫຼືອ 1 ນາທີສຸດທ້າຍເນາະ. ຖືວ່າທັບນາຄາເຮົາເອົາຊະນະ ເປັນການເປີດສະໜາມໄດ້ດີເນາະເຈົ້າ. ບອນ ບອນ ໄປ ໄປ ຂຶ້ນເລີຍກໍໄດ້ ໂອ້ ຂຶ້ນເລີຍກໍໄດ້ລູກ ເບວ ເລັດໄວໆ ເບວ. ມື້ອື່ນນັດທີສອງມັນຈະເລີ່ມຢູ່ປະມານ 9 ໂມງ 30 ນາທີຂອງ ສປ ຈີນ ໜ້າຈະເປັນເວລາ 8 ໂມງ 30 ຂອງ ສປປ ລາວເຮົາເນາະເຈົ້າ. ເປັນຈັ່ງໃດແອດມິນຈະແຈ້ງລົງໃນເພຈອີກເທື່ອໜຶ່ງເດີ. ໂຟກັສ ໂຟກັສເຕະ ພີ່ມາເຕະກາງ ໂຟກັສເຕະແບັກກາງ. ຝົນເລີ່ມຕົກແຮງແລ້ວເນາະເຈົ້າຕອນນີ້. ອໍ ຄົນເບິ່ງ 2,600 ພຸ້ນນະ. ໂດຍ ບອນອອກເລີຍ ບອນ. ຂໍຂອບໃຈ FC ທຸກໆທ່ານທີ່ໃຫ້ການຕິດຕາມຮັບຊົມຈາກທາງບ້ານທັງໝົດ 2,600 ຄົນເນາະເຈົ້າ. ເກັ່ງຫຼາຍແຫຼມ. ຢູ່ທີ່ແລມໂບ້ ໂອ້ ຕິດກຳມະການເນາະເຈົ້າ. ເກມຮັບພາລີ ເກມຮັບພາລີ ລົງ ຕະກີ້ຢູ່ເທິງຕະກີ້ ເກັ່ງ ເກັ່ງ ເດຍຈັບຄົນແມ່ລູກມາຈັບຊ່ອຍເຂົາແມ່. ຮາລີກໍໄດ້ລົງໄປແລ້ວເນາະ. ເລີຍ ບີບເລີຍແຫຼມ ແຫຼມ. ຊິງເຕົາພະຍາຍາມບຸກເນາະ ກັບມາທີ່ເປ້ ໄປລັກກີ້ ເປ້ສົ່ງຂຶ້ນມາ ລັກກີ້ທັນບໍ່? ບໍ່ທັນເນາະ. ໝົດເວລາ ເກັ່ງຫຼາຍ ຍິ້ມແລ້ວເນາະ. ເກັ່ງ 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 ໂອ້ ເບີ 5 ເບີ 4 ເບີ 7 ເບີ 8 ເບີ 10 ເກັ່ງໝົດທຸກຄົນ. ເປັນການຈົບເກມໃນນັດທີໜຶ່ງ WIG ນາຄາເອົາຊະນະທີມຊິງເຕົາໄຫໜິວຈາກ ສປ ຈີນ ໄປທີ່ 5 ປະຕູຕໍ່ 0. ມື້ອື່ນຈັກໂມງ? ມື້ອື່ນ 9 ໂມງ 30 ຂອງຈີນ ຈະເປັນ 8 ໂມງ 30 ຂອງລາວເຮົາ. ໂດຍ. ມາ ມານົບ ອັນ ແມ່ລຽນແຖວນົບເພິ່ນໄວ້ລູກ. ບ້ານອື່ນເພິ່ນ. ຢູ່ພີ້ເດີ ແປັບໜຶ່ງເດີ ແປັບໜຶ່ງ ແປັບ ບໍ່ເຫັນໝົດທຸກຄົນ ເອົາໃໝ່ເດີ ໜຶ່ງ ສອງ ເອົາໃໝ່ ໂອເຄ ໜຶ່ງ ສອງ ສາມ. ຂອບໃຈກອງເຊຍ. ເຮີ້ຍ ກະເປົາລູກ ກະເປົາປຽກ ກະເປົາປຽກ. ຄົນຕຣູເຍອະໄໝຄະ? ໂດຍ. ສາລີເຫຼືອງ. ເຈົ້າ ແອດຂໍປະຊາສຳພັນກ່ຽວກັບຕາຕະລາງແຂ່ງຂັນຂອງມື້ອື່ນເນາະເຈົ້າ ວັນທີ 22 ກໍລະກົດ 2026 ເນາະເຈົ້າ ເຊິ່ງຈະມີສອງນັດເດີເຈົ້າ ສາມາດຕິດຕາມຮັບຊົມໄດ້ເລີຍ. ນັດທີສອງເຮົາຈະເລີ່ມເວລາ 8 ໂມງ 30 ຂອງ ສປປ ລາວ ແລະ ເຊິ່ງເນາະ ໃນນັດທີສອງນັ້ນຈະໄດ້ພົບກັບທີມ ຢຽນຈີ ອ່ານຍາກໜ້ອຍໜຶ່ງນະເຈົ້າ ຂໍໂທດຫຼາຍໆ. ສ່ວນນັດທີສາມແມ່ນຈະເປັນຕອນແລງນະເຈົ້າ ເວລາ 16 ໂມງ 30 ຂອງ ສປ ຈີນ ເປັນເວລາ 15 ໂມງ 30 ຂອງ ສປປ ລາວເຮົາເນາະ. ໃນນັດທີສາມແມ່ນຈະໄດ້ພົບກັບທີມຢາງຜຸເນາະເຈົ້າ ຢາງຜຸ. ຍິງແຂ້ວກ່ອນ ບໍ່ຍິງແຂ້ວເວີຍ ບັກລູເລີຍ. ໂດຍ ເກັບເຄື່ອງເດີ ຢ່າລືມເຄື່ອງເດີ. ຂອບໃຈ. ໂທລະສັບປຽກເນາະ ບໍ່ຮູ້ວ່າຊິ ຄ້າງບໍ່ເນາະ? ໂດຍ ໂດຍ ເຈົ້າ. ຕອນນີ້ຝົນເລີ່ມຕົກ ເຮົາຈະພານ້ອງໆເຮົາກັບໄປພັກຜ່ອນນະເຈົ້າ. ໂດຍ ແອດມິນຈະຂໍຈົບໄລຟ໌ໄປພຽງເທົ່ານີ້ເດີເຈົ້າ. Goodbye goodbye. ບາຍບາຍ. ພົບກັນໃໝ່ໃນມື້ອື່ນນະເຈົ້າ. ສຸດທ້າຍນີ້ ແອດມິນຂໍກ່າວຄຳວ່າ ສະບາຍດີ. ສະບາຍດີ. ອະນຸສັກເພິ່ນກະມາບາຍບາຍນຳເນາະ. ສະບາຍດີ. ຂອບໃຈຫຼາຍໆ.